ຢູ ນັກເລງຕອນ ມື້ນີ້ນີ້ແມ່ໃຫຍ່ຕອນເພິ່ນຫິວເຂົ້າ ເພິ່ນກໍໄປຊວນພໍ່ໃຫຍ່ຕອນ ໄປເຖົ້າ ໄປຍ່າງເລາະສີຫອມວ່າຊັ້ນ. ທາງພໍ່ໃຫຍ່ຕອນນີ້ພໍແຕ່ໄດ້ຍິນເມຍຊວນ ຫ້ວຍ ໄປກໍໄປຕົວະລະເຖົ້າ ມັນຊິໄປຍາກຫຍັງ. ພໍ່ໃຫຍ່ຕອນນີ້ເພິ່ນກໍຄົນຂີ້ມ້ານແດ່ຈັກໜ່ອຍ ແຕ່ເພິ່ນກໍຄົນໃຈດີດີ ຮັກເມຍປານຫຍັງຕົວະລະຫັ້ນ. ເປັນຄົນຢູ່ງ່າຍກິນງ່າຍ ບໍ່ຄ່ອຍເລືອກແນວກິນດອກ ແຕ່ກໍກິນແຕ່ອັນທີ່ຢາກຫັ້ນລະ ອັນບໍ່ຢາກກໍບໍ່ກິນ. ພໍແຕ່ພາກັນໄປຮອດສີຫອມນີ້ ກໍຍ່າງເລາະຊອກແນວກິນໂລດຕົວະລະ. ແມ່ໃຫຍ່ຕອນເພິ່ນວ່າ ຂ້ອຍຊິກິນໃຫ້ຂີ້ແຕກຄາສີຫອມໂລດ ຈັ່ງແມ່ນມັນຫິວຄັກວ່າຊັ້ນ. ຍ່າງໄປຍ່າງມາກໍໄປຮອດຮ້ານຍຳແມງກະພຸນເຈົ້າດັງ ເຈົ້າແລກໃນສີຫອມພຸ້ນກໍ. ຮ້ານເຈ້ເວິນ ເພິ່ນນີ້ເປັນຄົນຫວຽດນາມເດ້ ແຕ່ວ່າເວົ້າລາວເກັ່ງໆ. ພໍແຕ່ເຫັນກັນນີ້ກໍທ້ວງໂລດໃດ໋. ໂອ້ ຄູ່ຮັກນັກເລງຕອນບໍ່ນີ້ ມາ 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 ບໍ່ພໍ້ກັນດົນ ມາກິນຍຳແມງກະພຸນຮ້ານຂ້ອຍສາກ່ອນວ່າຊັ້ນ. ດຽວນີ້ຂ້ອຍກໍຍັງຂາຍລາຄາເກົ່າເດີ ມີຍຳແມງກະພຸນລາຍເສືອ 50 ພັນ ຍຳແມງກະພຸນປີກນາງຟ້າ ຊິເອົາປົນກັນກໍໄດ້ 100,000 ກີບ. ແມງກະພຸນຫົວກະສຸນກໍມີເດີ ຂີດໜຶ່ງ 89 ພັນ ໂຕໃຫຍ່ໆຈັ່ງຊີ້ ບາງໂຕກໍບໍ່ຮອດຂີດ. ດຽວນີ້ນີ້ຂາຍກຸ້ງນຳເດ້ ກຸ້ງຂ້ອຍກໍໂຕໃຫຍ່ໆເດ້ງໆວ່າຊັ້ນ. ພໍແຕ່ເວົ້າແລ້ວນີ້ ເພິ່ນກໍຍຳສູ່ນັກເລງຕອນກິນໂລດເດ້. ອັນໃດທີ່ມີຢູ່ໃນຮ້ານນັ້ນ ເພິ່ນກໍຄີບໄປຍຳໃສ່ຈົນເບິດ. ລວມກ່ອງນັ້ນຫັ້ນປະມານ 200,000 ພຸ້ນລະ. ນັກເລງຕອນຊິຈ່າຍ ເພິ່ນກໍບໍ່ຍອມບໍ່ໃຫ້ຈ່າຍ ຄວາມວ່າເພິ່ນໃຈດີພີ່ນ້ອງເອີຍ. ພໍແຕ່ຍຳແລ້ວ ພໍ່ໃຫຍ່ຕອນກໍຂໍຊິມກ່ອນໂລດແລ້ວ ຫິວເຂົ້າເນາະ. ຄີບຄຳບັກໃຫຍ່ສວບງັບເຂົ້າປາກວ່າຊັ້ນ. ຍຳແມງກະພຸນຮ້ານເຈົ້ານີ້ແຊບຄືເກົ່າຕົວະລະແມ່ໃຫຍ່ເວິນ. ເວົ້າເປັນພາສາຫວຽດພ້ອມເດ້ ງອນຫຼຳ ງອນຫຼຳເດີ ຄັນກິນຫຼາຍຄຳລະໜັກງອນ. ພໍ່ໃຫຍ່ຕອນເພິ່ນກິນເປັນຕາແຊບຫຼາຍ ອີນາງຫອມນີ້ເຫັນແລ້ວກໍຢາກກິນນຳອ້າຍເພິ່ນຊັ້ນຕົວະລະ. ຊິກິນກໍບໍ່ຂຽວກິນເດ້ ຄີບໂຊຢູ່ຫັ້ນລະ. ຜູ້ທ້າຍນີ້ກືນນ້ຳລາຍນຳຈົນເມື່ອຍແຫຼະ. ຄຸຍຊິເລີຍເດີ. ບໍ່ຢາກ ບໍ່ຟິນ. ເອົາ ຊິມຍຳແມງກະພຸນແລ້ວກໍໄປຕໍ່ບາດ ໄປພໍ້ຮ້ານຂາປະຈຳອີກ ຮ້ານນົມໜຽວກຸ້ງນາງ. ໄປຮອດນີ້ກໍຮ້ອງໃສ່ກັນໂລດເດ້ ອີນາງເອີຍ ມື້ນີ້ພໍ່ໃຫຍ່ຂໍກາຍເດີ ມື້ກ່ອນນີ້ມາຣີວິວໃຫ້ຮ້ານເຈົ້າລະ ມື້ນີ້ຊິໄປຮ້ານໃໝ່ກ່ອນ. ເອີ ບໍ່ເປັນຫຍັງດອກອ້າຍ ມື້ໃດວ່າງກໍແວ່ມາໃໝ່ເດີ ວ່າຊັ້ນ. ເປົ້າໝາຍຂອງແມ່ໃຫຍ່ຕອນກໍຮ້ານນີ້ພີ້ແລ້ວ ຮ້ານພິຊຊາທອດຂາປະຈຳ. ພໍແຕ່ຮອດຮ້ານນີ້ ພໍ່ໃຫຍ່ເຈົ້າຂອງເພິ່ນກໍແນະນຳໂລດເດ້. ອໍ ສະບາຍດີນັກເລງຕອນ ຮ້ານເຮົານີ້ມີພິຊຊາຢູ່ຫ້າໄສ້ເດີ ມີຮອດດັອກຊີດ ແຮມຊີດ ປູອັດຊີດ ຊີດຢ່າງດຽວ ແລ້ວກໍໄສ້ລວມ ລາຄາດຽວກັນເລີຍເດີ 30 ພັນກີບ. ນອກຈາກຂາຍໜ້າຮ້ານແລ້ວ ເຮົາກໍອອກງານພ້ອມເດີ ໃຜສົນໃຈກໍຕິດຕໍ່ມາໄດ້ ເບີໂທຊອກເອົາ. ສຳລັບພິຊຊາຮ້ານເພິ່ນນີ້ກໍຖ້າບໍ່ດົນດອກ ກ້ອນໜຶ່ງປະມານ 3 ຊົ່ວໂມງກໍໄດ້ກິນລະ. ໃຜມີເວລາກໍມາຢືນຖ້າໂລດ. ແນະນຳວ່າກິນຕອນຮ້ອນໆເດີ ໄດ້ມາແລ້ວກິນໂລດ ມັນຈັ່ງແຊບ. ຢູ່ຂ້າງໆຮ້ານພິຊຊາກໍຊິແມ່ນຮ້ານນ້ຳປັ່ນ ເປັນອີກໜຶ່ງຮ້ານດັງຂອງສີຫອມເລີຍເດ້ນີ້. ເພິ່ນຊິມີນ້ຳແຄຣອດສະກັດເຢັນ ມີປັ່ນໝາກໂມ ປັ່ນໝາກອາໂວກາໂດ ຈອກບັກໃຫຍ່ 30 ພັນກີບ ກິນຈົນຕາສວດ. ແມ່ໃຫຍ່ຕອນນີ້ເຫັນແລ້ວກໍຈົນຕົກໃຈ ເຖົ້າ ເຈົ້າກິນໂລດເຖົ້າ ມັນໃຫຍ່ໂພດ ຂ້ອຍຢ້ານກິນບໍ່ເບິດ ວ່າຊັ້ນ. ພໍ່ໃຫຍ່ຕອນນີ້ຂະໜາດວ່າຄົນມັກກິນເດ້ ເຈີບັກໂມພຽງດຽວເຂົ້າໄປນີ້ທ້ອງສວດເລີຍ. ຄຸ້ມຄ່າສົມລາຄາຄັກຢູ່ດອກຮ້ານນີ້. ອາກາດຮ້ອນໆຈັ່ງຊີ້ລະ ພາກັນມາຊື້ກິນເດີ ຫວານເຢັນຊື່ນໃຈຄັກ. ໄດ້ແນວກິນແລ້ວກໍພາກັນໄປຕໍ່ ຂະໜາດວ່າຫິ້ວເຕັມມືຫັ້ນກໍຍັງເລາະຊື້ອີກຢູ່ເດ້. ບາດນີ້ກໍມາຮອດຮ້ານປີ້ງປາໝຶກ ຮ້ານເຈສັນປາໝຶກລຸຍໄຟ. ຮ້ານນີ້ນີ້ເພິ່ນບັກດັງໆພຸ້ນກໍ. ພໍແຕ່ຮອດນີ້ພໍ່ໃຫຍ່ຕອນກໍຮ້ອງຖາມໂລດໃດ໋. ໃສລະພໍ່ໃຫຍ່ເອີຍ ຮ້ານເຈົ້າຂາຍອີ່ຫຍັງແດ່ ດຽວນີ້ເອົາມາໃຫ້ເບິ່ງກ່ອນນາ. ເອີ ກໍຕາມທີ່ເຫັນຫັ້ນລະ ມີໝຶກກ້ວຍ ມີໝຶກກະດອງ ມີໄຂ່ໝຶກ ເອັນໝຶກ ມີໜວດໝຶກ ໝຶກສາຍກໍມີເດີພໍ່ໃຫຍ່ຕອນ. ຢາກກິນຫຍັງກໍເລືອກເອົາ ຈ່າຍເງິນພ້ອມ ແລ້ວຂ້ອຍຊິປີ້ງໃຫ້. ຮ້ານນີ້ນີ້ເພິ່ນຄັກເດ້ ປີ້ງໃຫ້ໃໝ່ໆສົດໆຮ້ອນໆ. ທີເດັດກໍແມ່ນນ້ຳແຈ່ວລົດເດັດເຜັດຈັດຈ້ານ ໃຜໄດ້ລອງຊິມນີ້ຕິດໃຈໂລດແລ້ວ. ເອົາເປັນວ່າການຍ່າງເລາະສີຫອມນີ້ ຂໍຢຸດໄວ້ສ່ຳນີ້ກ່ອນເດີ ຍັງມີອີກຫຼາຍຮ້ານຢູ່ ຈັ່ງໃດກໍຝາກຕິດຕາມແດ່ ນັກເລງຕອນ.